ສະບາຍດີ ສຸກສະບາຍດີ. ມື້ນີ້ຖືວ່າມາພົບກັບຊ່ອງເຕັງໂຕງເນາະ ກະຖືວ່າພີ່ນ້ອງເຮົາ ມື້ນີ້ກະເປັນມື້ວັນທີ 27 ເນາະ ກົງກັບວັນພະຫັດ ກະຊິພາພີ່ພານ້ອງມາທ່ຽວຊົມໃນເທດສະບານແຂວງອັດຕະປື ໃນຄ່ອຍຄ່ຳ ຄ່ຳຄືນວ່າຊັ້ນຊະເນາະ ຄ່ຳຄືນຂອງວັນທີ 27 ວ່າຊັ້ນເນາະ. ຄືຖືວ່າມື້ນີ້ມີການຄົບງັນ ຫໍຫຼັກເມືອງເນາະ ຫຼືວ່າເສົາຫຼັກເມືອງກະດີເນາະ ກະຖືວ່າຢູ່ໃນສີ່ແຍກທາງໃນເມືອງເລີຍເນາະ ກະຖືວ່າສີ່ແຍກດຶກລັອກວ່າຊັ້ນເດ. ບັນຍາກາດຢູ່ທີ່ໄຟແດງເນາະ ສີ່ແຍກໄຟແດງດຶກລັອກ. ກະຖືວ່າຊິພາພີ່ພານ້ອງເຂົ້າໄປຖ່າຍບັນຍາກາດເນາະ ພາຍໃນງານທີ່ເຂົາຈະຢູ່ທີ່ເສົາຫຼັກເມືອງເນາະ ເພື່ອສະເຫຼີມສະຫຼອງ. ກະຖືວ່າມື້ອື່ນ ແລະກະມື້ຮືວັນທີ 29 ຈະເປັນມື້ສົມໂພດເນາະ ສົມໂພດເສົາຫຼັກເມືອງ ແລະກະຈະເປັນມື້ວັນທີ 30 ຈະເປັນມື້ຕັກບາດເນາະ. ກະຖືວ່າພີ່ນ້ອງເຮົາທີ່ຢູ່ໃກ້ຢູ່ໄກກະມາທ່ຽວມາຊົມເດີ ບັນຍາກາດເນາະ. ກະຖືວ່າຂ້າພະເຈົ້າເອງຈະນຳພາພີ່ນ້ອງໄປທ່ຽວຊົມບັນຍາກາດພາຍໃນເນາະ. ເອົາ ກະຖືວ່າພາພີ່ນ້ອງເຂົ້າໄປເດີໃນງານເນາະ. ກະຖືວ່ານີ້ພີ່ນ້ອງ ບັນຍາກາດພາຍໃນງານ ອາຫານດຶກລັອກເນາະ ນີ້ເນາະ ອາດຈະເປັນສີ່ແຍກໄຟແດງ ໄຟແດງໄຟຂຽວ. ຊິວ່າພາພີ່ນ້ອງເຂົ້າໄປດູໃນງານເລີຍເດີ ບັນຍາກາດເນາະ. ມື້ນີ້ກໍຈະເປັນແລນມາກເນາະ ແລນມາກທີ່ເຂົາຂາຍເຄື່ອງຂາຍຂອງກິນ. ບັນຍາກາດເນາະ ກະຖືວ່າຜູ້ຄົນເນາະ ຫຼືວ່າຈະເປັນທັງພາຍໃນ ແລະ ຕ່າງປະເທດ ໂດຍສະເພາະກະແມ່ນທັງພີ່ນ້ອງຊາວແຂວງອັດຕະປືເນາະ ກະຖືວ່າໃຫ້ຄວາມສົນໃຈ ໃຫ້ຄວາມສຳຄັນ ແລະກະມີຄວາມຮູ້ສຶກພາກພູມໃຈ ປີຕິຊົມຊື່ນເນາະ ຖືວ່າໄດ້ມາທ່ຽວຊົມງານເສົາຫຼັກເມືອງເຮົານີ້. ຖືວ່າເສົາຫຼັກເມືອງເຮົານີ້ ພຸ້ນແຫຼະເນາະ ເລີ່ມລົງມືການກໍ່ສ້າງມາແຕ່ປີ 2018 ພຸ້ນແຫຼະເນາະ ຖືວ່າສຳເລັດໃນປີ 2005. ມາຈອດລົງ. ອັນນີ້ກໍຈະເປັນບ່ອນທາງເຂົາຂາຍເຄື່ອງວ່າຊັ້ນເນາະ. ໂອ້ ບວກປາອັນນີ້. ເອົາ ຈະເບິ່ງ ພາພີ່ນ້ອງເບິ່ງພາຍໃນງານກໍແລ້ວກັນເນາະ. ເສົາຫຼັກເມືອງເຮົາຖືວ່າງາມເດີ. ຖືວ່າງົດງາມຫຼາຍເນາະ ເສົາຫຼັກເມືອງເນາະ ແຂວງອັດຕະປືເຮົາ. ເຈົ້າເນາະ ຫຼັງຈາກນັ້ນກໍຈະພາພີ່ນ້ອງເຂົ້າໄປເບິ່ງເດີ ພາຍໃນງານ. ພີ່ນ້ອງເຮົາກໍຈະໄດ້ມີການຊົມການສະແດງສິລະປະວັນນະຄະດີຕ່າງໆເນາະ ນີ້ເນາະ ເວທີແສງສີສຽງກັນເນາະ. ເຈົ້າເນາະ ຈະມີສວນ ໂຊນນີ້ກໍຈະເປັນບ່ອນໂຊນເຂົາຂາຍອາຫານການກິນ ຫຼືວ່າຈະເປັນເຄື່ອງປະເພດຕ່າງໆເນາະ ຫຼາຍໆນີ້ ຫຼືວ່າເປັນບ່ອນທີ່ເຮົາຊັອບປິງ. ຄັບ ກໍຖືວ່າຂໍອະນຸຍາດທາງພີ່ນ້ອງເຮົາເດີເນາະ ຖືວ່າຈົບຄລິບເຮົາເທົ່ານີ້ເດີ ພົບກັນໃໝ່ໃນໂອກາດໜ້າ ກໍແລ້ວກັນ. ອ້າວ ອອກມາຮອດນີ້ຄືວ່າກ່າວຄຳວ່າສະບາຍດີ ສະບາຍດີ.